ສະບາຍດີພີ່ນ້ອງເໝິດສູ່ຄູ່ສູ່ຄົນ. ມື້ນີ້ອ້ນກັບອໍໂຕ້ກະມາຢ້ຽມປ້າພີ່ນ້ອງເອີຍ. ປ້າເພິ່ນຜູ້ເກີດອຸບັດຕິເຫດແຂນຫັກຕອນນັ້ນເນາະພີ່ນ້ອງ, ຕອນອ້ນທີ່ອ້ນຖ່າຍຕອນໄປໂຮງໝໍເນາະພີ່ນ້ອງ. ນັ່ງຢູ່ນີ້ນະ. ສະບາຍດີເດີປ້າ. ສະບາຍດີ ສະບາຍດີ. ລາວເປັນເອື້ອຍຂອງແມ່ຈີດເດີພີ່ນ້ອງເດີ. ສະຫວັດດີຄັບ. ສະຫວັດດີຄັບ. ເຮັດເປັນໃດ. ມາຢ້ຽມລາວພີ່ນ້ອງເອີຍ, ເຂົ້າມາສະຫວັນຍາມໃດກໍບໍ່ໄດ້ມາແວະຫາເພິ່ນ. ກະວ່າໄປຜ່າຕັດຢູ່ທາງໄທກໍບໍ່ໄດ້ຜ່າຕັດຊ້ຳພີ່ນ້ອງເອີຍ. ມັນຍາກນຳເງິນນຳຄຳນີ້ແຫຼະ ກໍເລີຍອັນ ປົວໝໍລາວເອົາ ແຕ່ກໍຍັງເຈັບຍັງປວດຢູ່. ແຂນເບິ່ງນີ້ແຫຼະ ມັນຫັກພີ່ນ້ອງເອີຍ. ຫັກເຄິ່ງ. ມາຢ້ຽມເພິ່ນພີ່ນ້ອງເອີຍ. ບາງມື້ກໍນອນບໍ່ໄດ້ລາວວ່າ ປວດແຮງ ເຈັບແຮງ ບາງມື້ ຝົນຊິຕົກແຮງປວດ. ຢ້ຽມເພິ່ນ ເຊົາໄວໆ ດີໄວໆຊະ. ອໍໂຕ້ກະສໍ້ແຮງພີ່ນ້ອງ ອໍໂຕ້ກະ ລູກກະສໍ້ນີ້ເນາະ. ໂອ້ຍ ສໍ້ມັນດື້ ວ່າຊິໄປເຮືອນຍ່ານ້ອງບອນພຸ້ນແຫຼະພີ່ນ້ອງເອີຍ. ເພາະມື້ວານນີ້ຊື້ປາຄໍ່ໄວ້ສອງໂຕເນາະພີ່ນ້ອງເນາະ, ວ່າຊິໄປເຮັດກິນເຮັດຫຍັງນຳລາວຢູ່ພຸ້ນແຫຼະເນາະພີ່ນ້ອງ. ຊິອອກເມືອ ຍັງບໍ່ໄດ້ອອກເມືອພີ່ນ້ອງ ອ້ນກໍໄດ້ ແລະ ຖ້າບໍ່ເຕ້ເລີກວຽກ ບໍ່ໄດ້ອອກເມືອພ້ອມລາວ. ບາງທີກໍບໍ່ໄດ້ອອກເມືອດອກມື້ນີ້ ເພາະວ່າເຮືອນຊານບ້ານຊ່ອງກໍນ້ອງນຸ່ງເພິ່ນດູແລໃຫ້ ເພິ່ນເບິ່ງໃຫ້ເນາະ. ແລ້ວມາຢ້ຽມປ້າພີ່ນ້ອງ ເອື້ອຍຂອງແມ່ຈີດ. ລຸງລ້ຽວໜ້າຂຶ້ນມາແດ່. ແລ້ວກໍເປັນຜົວລາວເດີພີ່ນ້ອງເດີ ລຸງນະ ຜົວຂອງປ້ານີ້ແຫຼະພີ່ນ້ອງ. ລາວກໍບໍ່ສະບາຍ ລຸງນະກໍໄດ້ ລາວກໍມີພະຍາດຢູ່ພີ່ນ້ອງເອີຍ. ມີໜອງປານີ້ກໍສະບາຍເນາະປ້າ. ສະບາຍເດ້ ບາງທີເຮົາລ້ຽງປູລ້ຽງປາ ແບບບໍ່ມີ ເຮົາກໍພໍໄດ້ຕຶກກິນ. ແມ່ນ. ກິນຢູ່ແບບ ຢູ່ກິນງ່າຍ ຢູ່ສະບາຍ ຢູ່ສະບາຍ ກິນງ່າຍ ຢູ່ງ່າຍພີ່ນ້ອງເອີຍ. ອໍໂຕ້ກໍໄດ້ ຊິພາກັນອອກເມືອແລ້ວ ອ້ນກໍມາແຕ່ດົນໆແລ້ວພີ່ນ້ອງເອີຍ. ເມືອກ່ອນໄດ໋ບາດນີ້ເດີ ດີໃຫ້ເຊົາໄວໆ. ເມືອ ເມືອ. ໂຊກດີ ໂຊກດີ. ດີເຊົາໄວນີ້ແຫຼະ ເຮືອນຊານບ້ານຊ່ອງເພິ່ນກໍພີ່ນ້ອງເອີຍ. ທີ່ອ້ນມາຫຼິ້ນມາຫາລາວກັນເບິ່ງ. ລູກຫຼານນີ້ກໍໄດ້ ລູກນາງເສີດ ລູກຂອງລູກສາວລາວແຫຼະ. ເບິ່ງ ນ້ອງປາກໍໃຫຍ່ໆ ນ້ອງປານີ້ພີ່ນ້ອງ ສ່ຳຊິລ້ຽງປານີ້. ເປັນຜັກບ້ອງ ສ່ຳຊິລ້ຽງ ບໍ່ ລາວລ້ຽງໄກ່ນຳເດ້ພີ່ນ້ອງເອີຍ. ອັນນີ້ກໍຄືກະຕູບເພິ່ນຢູ່ເດີພີ່ນ້ອງ ຕູບປ້າຢູ່ ຕູບປ້າຢູ່ພີ່ນ້ອງ. ເປັນກໍໜໍ່ໄມ້ ກ້ວຍລາວປູກ ນີ້ ລ້ຽງໄກ່ພີ່ນ້ອງ ໄກ່ຕີແດ່ພຸ້ນ. ໜໍ່ໄມ້ນີ້ກໍສ່ຳຊິແກງ ສ່ຳຊິກິນ ວ່າມັນເປັນເນາະພີ່ນ້ອງ. ຄອກໄກ່ ລ້ຽງໝູນຳພີ່ນ້ອງ ຄອກໝູຢູ່ພຸ້ນ ຄອກໝູ. ລ້ຽງໄກ່ ລ້ຽງໄກ່ ລ້ຽງກາ ລາວກໍໄດ້ ຜົວລາວຫັ້ນແຫຼະພີ່ນ້ອງເອີຍ. ຜົວລາວກໍບໍ່ໄດ້ແຂງແຮງ ລຸງລາວກໍໄດ້. ໂອ້ຍ ອົດຄິດວ່າເຫັດປວກພີ່ນ້ອງເອີຍ. ມັນແທ້ໆບໍ່ແມ່ນ. ອັນນີ້ຄອກໝູ ຫາກບໍ່ມີໝູແລ້ວ. ນີ້ເດ້ ນອນພີ່ນ້ອງ ມັນຮ້ອນ ມັນນອນເກືອກຕົມຢູ່ນີ້. ໄປລູກ. ຢ້ຽມມາຫາລາວ ໄປກາຍມາກາຍ ບໍ່ໄດ້ມາແວ່ມາຫາລາວເນາະພີ່ນ້ອງເນາະ. ຜົວເພິ່ນ ເມືອປະເດີ ບາດນີ້ເດີ ເມືອປະເດີລຸງເດີ. ອອກມາຈາກເຮືອນປ້າແລ້ວພີ່ນ້ອງ ໃກ້ຊິຮອດເຮືອນຍ່ານ້ອງບອນແລ້ວ ພັດຫຼັບອໍໂຕ້ພີ່ນ້ອງເອີຍ. ພໍດີມາຮອດກໍນອນເລີຍ ນອນຫຼັບ. ໄປແວະຕະຫຼາດພີ່ນ້ອງເອີຍ ເພິ່ນຊື້ປາຄໍ່ມື້ວານນີ້ໄວ້ສອງໂຕ ເພິ່ນຕົ້ມລະໂຕໜຶ່ງ ຍັງໂຕໜຶ່ງເພິ່ນວ່າ ກໍເລີຍຊິແກງໃສ່ຜັກຄະພີ່ນ້ອງ. ເລີຍຊື້ຜັກຄະມາ ຊື້ໝາກເຜັດດິບ ຊື້ໜໍ່ໄມ້ສົ້ມ ຊິແກງໃສ່ໜໍ່ໄມ້ສົ້ມພີ່ນ້ອງ. ຊື້ກ້ວຍປີ້ງ ແກງໃສ່ໝໍ້ໄຟຟ້າ. ມື້ວານນີ້ກໍມີຜູ້ບ່າວເອົາໝໍ້ໄຟຟ້າມາໃຫ້ໃຊ້ພີ່ນ້ອງເອີຍ. ຍ່ານ້ອງບອນ ເຂົານະມັກລາວພີ່ນ້ອງເອີຍ. ລາວຫັ້ນບໍ່ພ້ອມທີ່ຈະສ້າງຄອບຄົວນະ ບໍ່ພ້ອມຈະເອົາວ່າຊັ້ນນະ ເພາະວ່າລາວເຖົ້າສ່ຳນີ້ແຫຼະ ໄປແລ້ວກໍຊິໄດ້ເຮັດແລງເຮັດງາຍ ລາວເວົ້ານະ ແຕ່ງແລງແຕ່ງງາຍ. ທຳອິດມັນກໍຊິດີດອກ ບັດຢູ່ໄປຢູ່ໄປມັນກໍບໍ່ດີດອກ ລາວວ່າ ຂໍຢູ່ແບບນີ້ ຢູ່ຜູ້ດຽວ ຢູ່ໂສດ ລາວເວົ້າ. ມື້ວານນີ້ກໍມີພໍ່ເຖົ້າອັນໜຶ່ງເອົາໝໍ້ໄຟຟ້າມາໃຫ້ລາວພີ່ນ້ອງ ມາໃຫ້ລາວໃຊ້ເນາະ ໝໍ້ໄຟຟ້າ. ອຸ່ນກໍບໍ່ໄດ້ຖ່າຍມື້ວານນີ້ເນາະ ເພາະວ່າໜຶ່ງມາກໍແບບວ່າ ແບບຢ້ານວ່າເພິ່ນບໍ່ພ້ອມ ຫຼືວ່າບໍ່ໂອເຄທີ່ຈະອອກຄລິບນຳເຮົາເນາະ ອຸ່ນກໍເລີຍບໍ່ໄດ້ຖ່າຍເນາະພີ່ນ້ອງເນາະ. ມື້ວານລາວເອົາໝໍ້ໄຟຟ້າມາໃຫ້ ໂອ້ຍ ແມງວັນຕອມ ແມງວັນຕອມອອໂຕ້ພີ່ນ້ອງ ເບິ່ງຫົວນະ. ບໍ່ ເດ້ ໝໍ້ໄຟຟ້າ ເຂົາເຈົ້າເອົາມາໃຫ້ເພິ່ນມື້ວານນີ້ ເກົ່າເຂົາ. ລາວເອົາມາໃຫ້ ພໍ່ເຖົ້າເອົາມາໃຫ້ມື້ວານ ສຽບໄຟແລ້ວ ປາລົງມາຂົ້ວໃຫ້ກ່ອນ. ເຈົ້າຊິຂົ້ວບໍ່ ຫຼືໃຫ້ເຮົາຂົ້ວ? ຕອນນີ້ໄດ້ຊິຂົ້ວ. ເອົາ ແລ້ວແຕ່ເຈົ້າຊະ. ເພິ່ນຍັງບໍ່ໄດ້ສຽບໄຟເລີຍພີ່ນ້ອງເອີຍ. ຂັງໝໍ້ ນ້ຳມັນຄືຢາກໜ້ອຍເນາະ ນ້ຳ. ລາວໄປຂົ້ວປາໃຫ້ແລ້ວພີ່ນ້ອງ. ໂອ້ຍ ໂອໂຕ້ກໍນອນ. ມາແລ້ວພີ່ນ້ອງເອີຍ ໝູ່ໆ ເພື່ອນໆ ຂອງນ້ອງບອນ. ສະບາຍດີແດ່ຊິເຈົ້າ. ສະບາຍດີ. ຊື້ ເຂົ້າໄປເບິ່ງແລ້ວເຈົ້າຂອງມື້ວານນີ້ ຊ່ອງກົ້ນນ້ອຍນະ. ເຂົາເຫັນໂຕນະ ເຂົາເຫັນໂຕຈະຖ່າຍຄລິບກິນໝີ່ ເຮົາກໍກົດເບິດທຸກຄລິບເລີຍແຫຼະ. ບໍ່? ເຫັນບໍ່ ຕົວເອງກິນກະແລັມນະ? ເຫັນ. ຕົວເອງກິນກະແລັມກັບນັ່ງກິນລາບຢູ່ນີ້. ເຫັນບໍ່? ສະບາຍດີເດີທ້າວບອນ. ປ້າ ເຫື່ອໄຫຼຂີ້ໄຄຍ້ອຍ ໂພດຊະໄປຫຼິ້ນພີ່ນ້ອງເອີຍ ໝົດມື້ໝົດເວັນ. ຂັບລົດຂຶ້ນ ເພິ່ນບອກພັດແດ່ ພັດແດ່ ເພິ່ນບອກວ່າ ບໍ່ ສູບຕໍ່ ສູບຕໍ່. ໂອ້ຍ ຍັງເມື່ອຍລະ. ຂ້ອຍຊິແກງປາໃສ່ຜັກຄະ ກິນບໍ່? ເຈົ້າມັກກິນຜັກຄະ? ນ້ອງບອນມັກເດ້ພີ່ນ້ອງ ມັກກິນ. ຍ່າເພິ່ນຍັງຂົ້ວໃຫ້ຢູ່ ຊິແກງໃສ່ໜໍ່ໄມ້ສົ້ມ. ໂອ້ຍ ລູກກໍນອນຢູ່. ກິນ ຊື້ກ້ວຍປີ້ງມາພີ່ນ້ອງ ພໍດີສູ່ເດັກໆກິນ. ຕິດຕາມນະບໍ່? ຕິດຕາມນະບໍ່? ເບິ່ງລະບໍ່? ທ້າວນີ້ເດ້ ຊື່ຫຍັງນີ້ຫະ? ສາມົນ. ເວົ້າໄດ້ເກາະ? ສາມົນ. ຊື່ແນວໃດເກາະ? ຊື່ສາມົນ. ຊື່ໝູ ຫຼືຊື່ນົນ? ຊື່ໝູ. ຊື່ໝູ. ຊື່ນົນ. ອັນນີ້ເດ້? ເດ. ເດ. ຊື່ເດ. ອັນນີ້ເດ້? ຊື່ບອນ. ໝູຫາບໍ່ໄດ້ເອີ້ນບອນ ມີແຕ່ເອີ້ນອ້ວນ ພີ່ນ້ອງເອີຍ. ຖ້າອ້ວນ ຖ້າອ້ວນໝູນະ. ອັນນີ້ຫາລຸ້ນດຽວ ຈ່ອຍກວ່າໝູລະແມ່ນຜູ້ນີ້ນີ້ພີ່ນ້ອງ ຊື່ໝູນີ້. ອັນຜູ້ມື້ວານນີ້ໄດ້ໄປກິນກະແລັມ ບໍ່ໄດ້ມາຫຼິ້ນນຳຊິເຈົ້າບໍ່? ບໍ່ໄດ້ມາຫຼິ້ນນຳ. ບໍ່ແມ່ນໄປເວົ້າໃຫ້ກັນບໍ່? ຄຽດກັນລະບໍ່? ຕີກັນ. ຕີກັນ. ເອົ້າ ຄືໄປຕີກັນຫັ້ນນະ ຄືບໍ່ຮັກກັນ? ເຈົ້າຈ່ອຍກັບເຮົາບໍ່ໄດ້. ຄືຕີກັນ ຄືບໍ່ຮັກກັນແພງກັນລະລູກ? ຫື? ເວົ້າມາ. ມັນດ່າແມ່ເຮົາ. ເຈົ້າກໍຢ່າດ່າແມ່ຂ້ອຍກວ່າວ່າຊິ ຄັນຢາກຫຼິ້ນນຳກັນ ຄັນຊິເປັນໝູ່ກັນນະ ເວົ້າດີໆລະວ່າ. ບໍ່ ບໍ່ໄດ້ດ່າແມ່ ນີ້ນະ ແບບນີ້ແຫຼະ ດ່າຊື່ແມ່ເລີຍ. ບໍ່? ດ່າແບບ ດ່າຊື່ແມ່ແທ້ ແລ້ວກໍເອີ້ນອີ່ນຳ. ເຂົາຊິໂອດຫຍັງ? ແລ້ວກໍຕີຕື່ມ ຄ່ຳລົດລົງໄປ. ໃຫ້ຕາບອນໄປຊື້ນ້ຳກ້ອນເບິ່ງພີ່ນ້ອງ ເພິ່ນຊິຂັບເປັນ. ກະແຈຫັ້ນແຫຼະລູກ ຂັບເປັນບໍ່ລົດນະ? ເປັນແລ້ວ ອັນນີ້ຂັບເປັນ. ຂັບເປັນ. ປັນບໍ່ ເບິ່ງດູ ເປັນບໍ່ບອນ? ເອົາຂຶ້ນກໍບໍ່ເປັນ ເອົາຂຶ້ນ. ເດພາໄປ ໄປນຳຊ້ຳ ເບິ່ງບໍ່ລອດ. ໄປນຳນະເດ້ເອີຍ. ໄປຊື້ແລ້ວບໍ່ນີ້ກ່ອນ. ໄປແລ້ວດິ. ບັກອ້ວນ. ໝໍ້ນີ້ພົດແລ້ວ ແຕ່ໄປຊື້ນ້ຳກ້ອນນ້ຳເຢັນເດ້. ນ້ຳຫຼາຍພຸ້ນບໍ່? ບໍ່ ພໍດີລະ. ໄປແລ້ວ. ລົດຖີບໄຟຟ້າເຈົ້າບໍ່? ແມ່ເຈົ້າຊື້ໃຫ້. ພໍ່ເຖົ້າ. ພໍ່ເຖົ້າຊື້ໃຫ້. ເຈົ້າມີນ້ອງບໍ່ ຫຼືວ່າລູກຜູ້ດຽວ? ມີນ້ອງ. ມີນ້ອງຜູ້ໜຶ່ງ. ສ່ຳນີ້ບໍ່ນ້ອງເຈົ້າ? ໃຫຍ່ກວ່ານີ້. ຢູ່ ປ.2. ຢູ່ ປ.2. ເຈົ້າລະຢູ່ ປ.ຫຍັງ? ປ.4. ປ.4. ຫຍ້ານ້ອງບອນກະດຸດຸພີ່ນ້ອງ ເສຍຫຍ້າບໍ່ວ່າເສຍ ເສຍຫຍ້າ. ໂອ້ ແກງປາ ຕົ້ມປາ ຕົ້ມແກງ ຈັກວ່າຕົ້ມ ຈັກວ່າແກງ ພີ່ນ້ອງເອີຍ. ແກງໃສ່ຜັກຄະ ໃສ່ຫອມໃຫຍ່ ແກງປາຄໍ່ ເອີ້ນຊື່ວ່າ ເຂົາເຈົ້າມາຈາວຂາຍໃຫ້ເນາະ ພີ່ນ້ອງເນາະ. ໃສ່ຜັກຄະລົງ. ໂອ້ ກິນຜັກຄະພີ່ນ້ອງເນາະ. ອອໂຕ້ຕື່ນລະ ຕື່ນລະລູກ. ເອົາ ພີ່ນ້ອງ ຄລິບນີ້ກໍລາເດີ ພໍ້ກັນຄລິບໜ້າ ພີ່ນ້ອງ ສະບາຍດີ.